ອ້າຍນີ້ກໍຫຼໍ່ ຫຼໍ່ ອ້າຍນີ້ແຮງຫຼໍ່ນີ້ ແຮງຫຼໍ່ນີ້ ຫຼໍ່ກໍໃຫ້ມີ 3000 ໜຶ່ງຫາ ມີ 3000 ເວົ້າຄ່ອຍໆ ບໍ່ ໂຊຍນີ້ ຢູ່ເນາະ ຄົນເຮົາແບບໄວລຸ້ນນະ ຄືຄົນໂລກຈິດນີ້ນະ ເວົ້າງ່າຍໆກັນນະ ໂທມາແບບຢາກເປີດໜ້າເຮົາເບິ່ງຫັ້ນນະ ຢາກເປີດອະນາຄອນດາເຮົາເບິ່ງ ລາວເວົ້າເຖິງຂະໜາດນັ້ນເລີຍ ຢາກເປີດຂອງລັບໃຫ້ເບິ່ງ ແມ່ນໆ ໂອ້ ເນາະ ສອງສາຍ ໂທມາຕອນອັນ 3 ໂມງກັບຕອນ 4 ໂມງວ່າ ຊ່ອຍອ້າຍແດ່ວ່າ ອັນ ຮະ ຊ່ອຍແມ່ນຫຍັງ ເຮົາວ່າ ມີຄົນໂລກຈິດໂທມາຫານ້ອງນ້ອຍ ອັນ ເຮົາກັບເຈົ້າບໍ່ໄດ້ຮູ້ຈັກກັນໄດ໋ ເຮົາວ່າ ບໍ່ຮູ້ຈັກກໍຊ່ອຍອ້າຍແດ່ວ່າ ຫົວເຮົາກໍດ່າ ກໍຊິຂໍຂອບອົກຂອບໃຈອ້າຍບຸນສີຫຼາຍໆເດີ ທີ່ຝາກເງິນຝາກຄຳມາໃຫ້ບ່າວຕ້າຊື້ຂອງຢູ່ຂອງກິນສູ່ພໍ່ຊ່າງກິນ ແລ້ວກະຫຼາຍໆຄົນແຫຼະເນາະ ໂດຍໆ ຂໍຂອບອົກຂອບໃຈອ້າຍບຸນສີຫຼາຍ ເດີ ກິນເຂົ້າແລ້ວບໍ່ຊ່າງເອີຍ? ກິນເຂົ້າແລ້ວບໍ່? ໃຄຢູ່ຊັ້ນເນາະ ກິນແລ້ວເພິ່ນວ່າ. ເອົາ ພີ່ນ້ອງເອີຍ ທາງນີ້ກໍຈັກວ່າພື້ນກັນຫຍັງຢູ່ບາດນີ້ເນາະ. ເອົາ ສະບາຍດີເດີເນາະ. ໂດຍ ຈັ່ງໃດ ເວົ້າພື້ນຫຍັງກັນດຽວນີ້? ເວົ້າພື້ນຢາກໄດ້ໄມ້ນີ້ນະ. ສັ່ງມາເອົາລາຄາຖືກໆ ຢາກໄດ້ ຢ່າໄປກິນກຳໄລຫຼາຍ. ຂອງຕ້າໄດ້ ຂອງຕ້າແບບນີ້ ແບບບີໄດ້ນະ ແມງງໍແງ່ງນະ. ໂອ້ ເຂົາຢູ່ນຳນ້ອງພັດໄຊບໍ? ບໍ່ແມ່ນ ນ້ອງນິວເກັບໄວ້ໄດ້ເນາະ. ຈັ່ງວ່າເດີ ເອົາ ປະໄວ້ເຮືອນນັ້ນ ນ້ອງໂບພຸ້ນນະ. ອັນທີ່ວ່າບິດໄປໃສ່ກະເປົາ ຄືເຂົາງົວ ເອົາກ່ຽວໃສ່ເຂົ້າລົດຈອກລົດຈັກຫຍັງ ເຮົາສັ່ງກໍໄດ້ ຄືອັນຂອງໂມບີມາລອງເບິ່ງ 400 ປາຍ. ຢາກໄດ້ຄືຂອງຫວຽດນະ. ອັນດຽວກັນແຫຼະ ຄັນວ່າມັນຕົງ ຄັນວ່າມັນຕົງປົກດອກ ວ່າໄດ້ຊິເອົານຳດັງ. ແຕ່ວ່າຂອງນ້ອງບີຊິໃຫຍ່ກວ່າຂອງບ່າວຫວຽດ. ແມ່ນ ຊິໃຫຍ່ກວ່າ ແຕ່ວ່າຈະໄດ້ຊິຕົງຢູ່ ກໍລອງເບິ່ງ ຄັນນັ້ນດຽວຊິສົ່ງບອກ. ໂດຍ ຢາກໄດ້ ກັບສັ່ງ ເວລາເຮົາ ເທົ່າໃດກໍ ຄຸຍຫຍັງກັນນະ ເຮົາເອົາຂາຂຶ້ນເດ້. 800 ບໍ່ເຈົ້າ? ມັນກັນສັ່ນແທ້ ແຕ່ວ່າ 400. ແຕ່ວ່າໜ້າຈະບໍ່ມີຫົວ ໜ້າຈະບໍ່ມີຫົວໂຕນີ້ນະ ຫົວໂຕນີ້ກໍສັ່ງແຍກ. ເອົ້າ ມັນມີແຍກນະ. ເຮົາ ຄືຂອງບ່າວຫວຽດເລີຍກໍມີ ແຕ່ວ່າເຮົາສັ່ງ ເຮົາບໍ່ໄດ້ເອົາແບບນັ້ນນະ. ໂອ້ ມັນຈະຄ້າຍໆກັນຢູ່. ຖ້າມັນມີແຍກ ເຮົາສັ່ງແຕ່ໂຕນີ້ເມືອໃສ່ຂອງເຮົາໂຕນັ້ນກໍໄດ້ເດ້ຊັ້ນນີ້ເຮີ້ຍ. ອັນນີ້ແຍກມີ ເຮົາສັ່ງມາສອງອັນຢູ່. ມີບໍ່? ເອົາຂາຍຕໍ່ ຂາຍຕໍ່ໜຶ່ງຊະ ເຂົ້າກັນໄດ້ ມັນນອນກັນດຽວກັນເນາະ. ເອົາໄປເອົາມາໂລດ ໄດ້ຟຣີບາດ. ຂໍຊະ. ຂໍເອົາ. ໄດ້ ໄດ້ ເບິ່ງກັນ ອັນໂຕນີ້ ຢາກໄດ້ແຕ່ອັນນີ້ບໍ່? ຢາກໄດ້ແຕ່ອັນນີ້ບໍ່? ແມງງໍແງ່ງຂອງເຮົາກໍມີເດ້. ເອົາມາໃຫ້ເອື້ອຍຊະ. ຢູ່ນຳຕານິວເດີ. ອັນນີ້ຫາມັນແໜ້ນແຮງອັນນີ້. ຂອງບ່າວຍາວນີ້ໃຫ້. ເອົາ ຈັກແໜ້ນບໍ່ແໜ້ນນີ້ ຂອບໂທລະສັບຈົນແຕກ. ນີ້ ແຕ່ວ່າອັນນີ້ ອັນ ນີ້ ນ້ອຍ ພີ່ວ່າພີ່ເຮົາໃຫ້ເພິ່ນອັນລົມກັນກ່ອນເນາະ. ໄປຊ່ອຍກູ້ໄພ ອັນນ້ຳຖ້ວມບໍ່? ເອົາ ຢາກໄປບໍ່ລະ? ໄປ ວ່າຊິ ວ່າ ໂອ້ ເຫັນແລ້ວ ຕາດີດີເນາະ. ໂອ້ ຂອງກິນ ຂອງກິນເດ້ ກໍ່ສ້າງເພິ່ນກິນແລ້ວເຂົາ ກິນແລ້ວ ເຂົາຕົ້ມໜໍ່ໄມ້. ກໍວ່າຊິໄປແຫຼະ ແຕ່ວ່າບໍ່ທັນນິວເຈົ້າຈັກເທື່ອ. ມື້ເຊົ້ານີ້ກໍເຫັນນັ່ງຢູ່ລົດແລ້ວ ເຈົ້າໄປເດີ ໄປເດີ ວ່າຊັ້ນ. ຈັກເພິ່ນໄປຢູ່ເຊື່ອໆເນາະ ເພິ່ນໄປຊ່ອຍ. ພຸ້ນແຫຼະ ແຖວອັນຈຳພອນພຸ້ນແຫຼະ ພີ່ນ້ອງເນາະ ນ້ຳຖ້ວມ. ສູ້ໆ ສູ້ໆ ພີ່ນ້ອງເອີຍເນາະ ຂໍໃຫ້ຜ່ານວິກິດນີ້ໄປໄດ້ດ້ວຍດີ. ມີຕົວເລກຫະ ເອົ້າ ໄກໆ ນ້ອຍ ເກັບມາເບິ່ງຢູ່ນາງ ເກັບມາເບິ່ງຢູ່ຫະ. ເລກ ຄັກເດີເຮີ້ຍນີ້ ເລກຈັກຊິ ເອົາເບິ່ງຢູ່ຫະ. ເອົ້າ ເຮີ້ຍ ມັນອອກ ເບິ່ງດິບຸນ. ເອົ້ານະ ເລກວ່າຊິອອກ ຈັກໄຂ່ຫຍັງແລ້ວ ແຕ່ມັນຄັກອີ່ຫຼີນະ ສີ່ໂຕ. ມື້ຊືນນັ້ນອອກໂຕນີ້ ມື້ວານນີ້ນະອອກອັນ 70. ຢ່າຊິເອົາອີກ. ເອົາອີກໂຕ ເອົາສະຫຼັບກັນ. ເອົ້າ ພີ່ນ້ອງເອີຍ ອອກແຕ່ເລກປາຕິ. ນີ້ເດ້ ແມງກະເບືອມາຈັບເບາະ ເບາະ ເບາະ ເບາະນາງເວົ້າພາສາໄທນີ້ເດ້. ເອົ້າ ແມງກະເບືອ. ໂອ້ ນະ ບັງເອີນແທ້ຊິດອກ. ເດີ ພີ່ນ້ອງເດີ. ໂດຍ ເດ້ໆ ມັນລຽນຈັບ. ຄັນອອກແລ້ວມາຈັບມືຂ້ອຍ. ເອົ້າ ບາດນີ້ ຖ້າແລ້ວ ຖ້າແລ້ວບາດນີ້. ເອົາມາຈັບມື. ເດ້ໆ ມັນກະວຽນຈັບ. ໂອ້ຍເນາະ ເປັນນຳເລກນຳຫວຍນີ້ເນາະ. ເອົາ ນ້ອຍຈັບໃຫ້ອ້າຍຢູ່ຈັກບາດ ພີ່ນ້ອງເອີຍເນາະ. ມື້ນີ້ກະຂີ່ສອງລໍ້ສ້າງຝັນມາ ເພາະວ່າມັນແດດແລ້ວພີ່ນ້ອງເນາະ ທີ່ວ່ານັ້ນກະຂີ່ລົດໃຫຍ່ກະຊ່ວງໜ້າຝົນ. ເອົາ ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ FC ເພິ່ນຍັງວ່າລາຍຕານ້ອງນ້ອຍນີ້ ມາ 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 ທັງຍ່າງກໍງືງາງງືງາງໄປ ເພິ່ນຈັບກ້ອງໃຫ້ມື້ນະເນາະ ວ່າໄດ້ບໍ່? ເອີ ໄດ້ຢູ່ ໄດ້ຢູ່ ກະນີ້ແຫຼະ ຢາກໄດ້ຕົວນີ້ພີ່ນ້ອງ ບັດ ຊື້ນະວ່າຕາ 800 ພີ່ນ້ອງເນາະ ຊື້ແລ້ວນະ 800 800 ຈັກພັນ? ເອົາ 800 ມັນກໍບໍ່ຮອດພັນ ບໍ່ຮອດພັນ ເອີ 800 ພີ່ຈັກພັນກໍ 800 ບໍ່ ຄັນຮອດອັນນັ້ນ ອັນແປດເກົ້າລະພັນໜຶ່ງບໍ່? ບໍ່ 10 ພຸ້ນແຫຼະ ຈັ່ງຮອດພັນໜຶ່ງ 10 10 10 ບໍ່? ເອີ 10 ພຸ້ນແຫຼະ ຍັງແປດ ເກົ້າ 10 ຍັງສອງເນາະ ເອີ ຍັງສອງ ຍັງສອງ ຊິເພີ່ມໃຫ້ອ້າຍບໍ່? ເອີ ຄືຖາມຄັກແທ້ ຊິເພີ່ມໃຫ້ບໍ່? ເອົາແລ້ວ ເອີ ບໍ່ແລ້ວ ໂຢ ເນາະ 800 ໄດ້ນະ ເອົາໄປເລືອກໃນເບິ່ງໃນນັ້ນໃຫ້ຖືກ ຮະ ແຕ່ວ່າມັນຊິແພະເຫຼັກນຳ ເບິ່ງພີ່ນ້ອງເນາະ ເຫຼັກອາດຈະຈອດເອົາເອງ ເຈົ້າວ່າຈະເປັນ ເອີ ໄດ້ ໄດ້ ຊ່ຳເຫຼັກມັນນີ້ອ້າຍ ມັນຫາ 300,000 ປາຍ ເດ້ ແມ່ນກະເບື້ອອອກແທ້ໆ ຊ່ຳອ້າຍເຮັດນະ ອ້າຍເຮັດຍືດອອກຍືດເຂົ້າໄດ້ນີ້ ແບບວ່າ ຖ້າວ່າແບບຍາມບໍ່ມີຄົນຊ້ອນແຫຼະ ດຶງຕະຫຼາດເຂົ້າມາໃຫ້ມັນນັ່ງຂະໝອກນີ້ເຮນະ ດຶງໃຫ້ມັນມານັ່ງຢູ່ນີ້ ບັດຍາມມີອັນຄົນຊ້ອນ ເດ້ໆ ແມ່ນກະເບື້ອເດ້ ໂອ້ ຂອງເຮົາມັນ ພໍເຮົາຈອດສັ້ນໂພດ ຮະ ເອີ ເດ້ ແມ່ນກະເບື້ອເນາະ ຊິອອກເນາະ ດີບໍ່ນ້ອຍ ແມ່ນ ພໍດີເວລານັ່ງມັນຈັ່ງ ເອົານະ ນີ້ໆ ຊື້ແລ້ວ ໃຜຢາກຖືກເລກຫົກໂຕນີ້ ຮະ ເອົາຊະ ມາຈັບນີ້ແດ່ຊະ ເອົາເຮີ້ຍ ເອົານະ ໃສ ດີໆ ບໍ່ຈັກ ເອີ ມັນມາວຽນອີ່ຫຼີເນາະ ເອີ ຢ່າດອກ ຜີເຊື້ອໃຈຮ້າຍເພິ່ນວ່າ ເອົານ້ອຍ ເອົາ ຊິບອກ ເອົາ ອັນນີ້ກະ ທີແລກວ່າຊິໄປຊ່ວຍໄພນ້ຳຖ້ວມແຫຼະ ປ່ຽນໃຈລະ ພໍດີທາງອ້າຍເພິ່ນ ເພິ່ນຊື້ມາໄວ້ໃຫ້ສູ່ກັນກິນຄືເກົ່າແຫຼະ ສູ່ຊ່າງສູ່ຫຍັງເຮັດ ສູ່ຊ່າງສູ່ຫຍັງກິນນຳກັນຢູ່ເຮືອນເຈົ້າແຫຼະ ໂດຍ ເອົາ ຖືເອົາເນາະ ປາໂທ້ ຈັກໜ້ອຍກໍຊວນດັງໄຟຕົ້ມເທົ່ານັ້ນແຫຼະ ຕົ້ມບໍ່? ເພິ່ນຊື້ປາກະປ໋ອງແພັກໜຶ່ງ ພີ່ນ້ອງເນາະ ມີແກັດໜຶ່ງ ໄຂ່ໜຶ່ງ ມາສະເໜີຊ່າງລາວກ່ອນ ຢ້ານລາວບໍ່ກ້າຄືເກົ່າແລ້ວເວົ້າເນາະ ແລ້ວກໍເຈົ້າກໍເກັບໄວ້ຄືເກົ່າໄປແຫຼະ ໄປນະ ປາໂທ້ ເອົາເນາະ ນີ້ເດີ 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 ພໍ່ຊ່າງ ອັນນີ້ເດີ ປາກະປ໋ອງ ໄຂ່ ຕົ້ມໝີ່ ອັນລະໝີ່ ໝີ່ນະ ມີແກັດໜຶ່ງ ນີ້ເດີ ປາ ນີ້ເດີ ເພິ່ນຂຽນໄວ້ໄດ໋ ຫ້າມຢຽບໄດ໋ ນ້ອຍເອີຍ ໂອ້ ໂອ້ ອ້າຍລີ້ແລ້ວກໍຍັງເອີ້ນຢູ່ນີ້ ໂອ້ຍ ນີ້ ແປັບໜຶ່ງແລ້ວທ່ານ ເປັນໄດເຊັກແລ້ວ ໂອ້ ບໍ່ໄດ້ ມັນຢາກແຕກ ເອົາ ກະນັ່ງກ່ອນແປັບໜຶ່ງເນາະ ຊິບອກກ່ອນ ພໍດີວ່າທາງອ້າຍລາວ ພີ່ນ້ອງເນາະ ຝາກເງິນມາໃຫ້ທາງບ່າວຕ້າ ຊື້ໄຂ່ກັບໝີ່ ພີ່ນ້ອງເນາະ ປາກະປ໋ອງ ບ່າວຕ້າ ວ່າຊິຊື້ມາມື້ນັ້ນບໍ່ໄດ້ຊື້ ຊື້ມື້ນີ້ແຫຼະ ພີ່ນ້ອງເນາະ ກະເປັນເງິນອ້າຍຄືເກົ່າຫັ້ນແຫຼະ ເປັນເງິນອ້າຍບຸນຊີເນາະ ເມື່ອວານນີ້ພາກັນຈົ່ມວ່າບໍ່ມີແນວຢູ່ແນວກິນ ພີ່ນ້ອງເນາະ ໂດຍ ຊື້ຈິຫຼໍຈິຫຼໍກໍເປັນເງິນອ້າຍເພິ່ນນັ້ນແຫຼະ ພີ່ນ້ອງເນາະ ທີ່ມັນເຫຼືອນຳບ່າວຕ້າ ຄືບ່າວຕ້າເວົ້າແຫຼະ ຖ້າວ່າມັນເປັນມັນບໍ່ມີແລ້ວກໍຊື້ ພີ່ນ້ອງເນາະ ໂດຍ ເອົາ ກໍມີແຕ່ຂອບມົກຂອບໃຈທາງອ້າຍລາວນັ້ນແຫຼະ ນ້ອງເອີຍເນາະ ເປັນແນວໃດ? ເອົາ ທາງນ້ອງນ້ອຍກໍຊິຂໍຂອບມົກຂອບໃຈອ້າຍບຸນສີຫຼາຍໆເດີ ທີ່ຝາກເງິນຝາກຄຳມາໃຫ້ບ່າວຕ້າຊື້ຂອງຢູ່ຂອງກິນສູ່ພໍ່ຊ່າງກິນ ແລ້ວກະຫຼາຍໆຄົນແຫຼະເນາະ ໂດຍໆ ຂໍຂອບມົກຂອບໃຈອ້າຍບຸນສີຫຼາຍໆ ຂໍໃຫ້ອ້າຍບຸນສີ ລືມ ຂໍໃຫ້ເຈົ້າລ່ຳ ຂໍໃຫ້ເຈົ້າລວຍ ສາທຸ ໂດຍເນາະ ສາທຸ ໃຈຍັງວອກແວກຢູ່ໃສເດ້ນີ້ເນາະ ຍັງຢູ່ກັບອັນຄົນໂທມາເມື່ອຄືນນີ້ຈັກເນາະ ບໍ່ໄດ້ວ່າຢອກຜູ້ໜຶ່ງຜູ້ໜຶ່ງຢອກ ບອກເລີຍ ໂມໂຫໄດ້ໜ້ອຍ ດ່າ ຊຸມພີ່ດ່າແລ້ວກໍບລັອກຖິ້ມ ວ່າເຮົາບໍ່ໄດ້ຮູ້ຈັກເນາະ ມາ ໃຊ້ອັນວ່າ ອັນນີ້ເຟສເພິ່ນນະ ເບິ່ງເດີ ບໍ່ໄດ້ປະຈານຫຍັງເພິ່ນດອກ ແຕ່ວ່າຂໍເບິ່ງຢູ່ ລັກສະນະທ່າທາງ ເປັນຈັ່ງໃດ ແບບຕອນນີ້ແບບ ລອງເລົ່າກັນແຕ່ຕົ້ນໃຫ້ອ້າຍຟັງຢູ່ ຕອນທຳອິດເພິ່ນວ່າ ຮັກສຽງຄ່ອຍໆໄດ໋ແບບ ນອນແລ້ວບໍ່ ເພິ່ນວ່າ ຮະ ໃຜ ເຮົາວ່າ ນອນແລ້ວບໍ່ ມີຫຍັງ ເຮົາວ່າ ອັນ ຊ່ອຍອ້າຍແດ່ ເຮົາວ່າ ຊ່ອຍຫຍັງ ອັນເພິ່ນລະຖາມ ເຈົ້າຢູ່ກັບໃຜ ຢູ່ຜູ້ດຽວ ວ່າມີຫຍັງ ອັນດຶກໆດື່ນໆນີ້ຍັງບໍ່ນອນບໍ່ ອັນເຈົ້າເປັນໃຜ ເຮົາລະວ່າ ບໍ່ ເຮົາບໍ່ແມ່ນຜູ້ແຊຜູ້ສາວເຈົ້າໄດ໋ ເຮົາວ່າ ໂທມາເຮັດຫຍັງ ເຮົາບໍ່ໄດ້ຮູ້ຈັກເຈົ້າ ອັນວ່າຊ່ອຍອ້າຍແດ່ ຄົນລາວບໍ່? ຄົນຜີບ້າ. ເອົາ ພີ່ນ້ອງ ຄັດໜ້ອຍໜຶ່ງ ເມື່ອກີ້ນີ້ມີເລື່ອງໜ້ອຍໜຶ່ງ ດຽວຢູ່ຫັ້ນແລ້ວມັນຮ້ອນ ນັ່ງຢູ່ ດຽວຊິງູໄປທາງນັ້ນເນາະ ເອົ້າ ຊື້ແລ້ວ ມື້ນັ້ນຍັງອີກແດ່ ນ້ອຍໆ ບໍ່ມີເງິນ ຫານ້ອງນ້ອຍກໍບໍ່ມີເງິນມື້ນີ້ ມື້ນີ້ເມຍບໍ່ໃຫ້ເງິນເດີນ້ອງເດີ ໂອ້ຍ ຂໍອະໄພນຳ ຂໍອະໄພນຳ ມາເນາະ ນ້ອຍໆ ມາຫາເພິ່ນກ່ອນຊະນ້ອຍ ເອົາໄວ້ ຮະ ມາ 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 ລ້ຽງອ້າຍເດີ ຍັງເລົ່າບໍ່ສຸດຊ້ຳ ລືມແລ້ວ ໂຢ ໂອ້ ໃຊ້ຍັງຫຍັງຫັ້ນນະ ເວົ້າຢູ່ ວຸ້ນກັບຂະໜົມຈືນ ໂອ້ ຫາ ເບິ່ງ ໃຫ້ນ້ອງນ້ອຍຣີວິວເປັນຈັ່ງໃດ ຢາກອີກຢູ່ບໍ່? ຮະ ຣີວິວແບບໃດ? ວຸ້ນມື້ນະ ໄດ້ອີກເດືອນໜຶ່ງ ແຊບ ແຊບ ຊື້ຊ່ອຍແດ່ເດີນີ້ ເປັນບໍ່ນ້ອຍ ໂອ້ຍ ເອົາຄັກເລີຍນ້ອງເອີຍ ຂະໜົມ ຂະໜົມຊ່ອຍແດ່ເດີ ຂະໜົມ ຂະໜົມຊ່ອຍ ເດີ ແຕ່ວ່າມັນຍັງບໍ່ຜ່ານນະ ຂະໜົມ ຂະໜົມຊ່ອຍເດີ ເນາະ ສຽງຍື່ນພຸ້ນເນາະ ສຽງຍື່ນພຸ້ນ ສຽງເຂັ້ມໆ ສຽງເຂັ້ມ ແບບວ່າແມ່ຄ້າຢາກໃຫ້ ຢາກຕົວໃດຊະນ້ອຍ ໃຫ້ນ້ອງນ້ອຍຂາຍນີ້ ເຈົ້າຊິຂາຍເຮັດຈັ່ງໃດ ເສດຂອງເຈົ້າເບິດນຳເຮືອນກະຕ່ານີ້ ເຈົ້າຊິເຮັດໄດ້ ເອົາ ກໍໄປຫາເລາະພຸ້ນແຫຼະ ເລາະ ສົມມຸດວ່າມາເຖິງຈຸດນີ້ນີ້ ເຈົ້າຢາກໃຫ້ຊຸມເອື້ອຍອ້າຍຂາຍອັນ ຊື້ເບິດ ອັນເບິດນີ້ ເອື້ອຍຄົນງາມຊື້ຊ່ອຍນ້ອງແດ່ ຢາກມອດລະຢາກເມືອ ຄົນງາມຊື້ຊ່ອຍແດ່ ອີຫຍັງເກາະ ຊື້ຊ່ອຍນ້ອງແດ່ ນ້ອງຢາກຂາຍ ນ້ອງຢາກເມືອແລ້ວ ມັນຍັງບໍ່ເບິດ ນ້ອງກໍບໍ່ທ່ອງແດ່ ກວ່າເວົ້າແຈ້ງໆແດ່ ເອື້ອຍຟັງບໍ່ແຈ້ງຄັກ ເວົ້າໃໝ່ຕິ ເວົ້າໃໝ່ ເອື້ອຍຫຍັງບໍ່ ເອື້ອຍຫຍັງ ເອື້ອຍຄົນງາມ ຊື້ຊ່ອຍນ້ອງແດ່ ຍັງພໍມີເອື້ອຍ ນ້ອງຢາກເມືອແລ້ວ ນ້ອງຂາຍຈັ່ງໃດນີ້ ອັນນີ້ບໍ່ 10 ພັນ ອັນນີ້ກໍ 10 ພັນໝົດເລີຍ ຜ່ານ ອັນນີ້ກໍ 10 ພັນ ນີ້ກໍ 10 ພັນ ອັນນີ້ກໍ 10 ພັນ ນີ້ກໍ ໂອ້ ຊື້ຊ່ອຍນ້ອງແດ່ ນ້ອງກໍຝົນຊິຕົກ ເຂົ້າຍັງບໍ່ໄດ້ກິນນີ້ ເຈົ້າຄືບໍ່ກິນ ໃຜຫ້າມເຈົ້າ? ເອົ້າ ບາດນີ້ ບໍ່ ຄົນມາຂາຍເຄື່ອງ ຍັງທັນໃຫ້ເມືອ ຂາຍເຄື່ອງຍັງທັນໝົດ ຊື້ຊ່ອຍແດ່ ເອື້ອຍຄົນງາມ ປີ້ງຫຍັງແຫຼະ ໄປຊື້ຫຍັງນີ້ ໄດ້ເງິນຂ້ອຍກໍຊິໄປອັນ ໃຫ້ລູກລ້ຽງ ຊື້ນົມໃຫ້ລູກ ມີລູກແລ້ວ ມີແລ້ວ ໂອ້ ຜົວຍັງບໍ່ມີ ມີລູກແລ້ວ ເນາະ ຕົວະເດີເຈົ້າເດີ ມາຂາຍເຄື່ອງຕ້ອງຮູ້ວ່າປີ້ງຫຍັງ ປີ້ງ ອັນນີ້ ບໍ່ ຫຍັງຕິ ເອົາ ເອົາ ຕັບໝາ ໂອ້ຍ ມັນບໍ່ແມ່ນນີ້ ຕັບໝາ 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 ໂອ້ ຫົວໃຈ ຫົວໃຈ ເຫັນບໍ່ ຕັບໝູ ໂອ້ຍ ເວົ້າກໍບໍ່ຖືກ ເອົາເປັນຈິງເປັນຈັງຊະບາດນີ້ ເອົາ ຊື້ຊ່ອຍເພິ່ນໄດ້ໄໝ? ຈ່າຍໜ້ອຍ ໂດຍ ບໍ່ມີ ດີໄດ໋ ເວົ້າຕົວະ ບໍ່ມີບໍ່ມື້ນີ້ ໂອ້ຍ ອ້າຍກໍຍັງເງິນ 3000 ກີບເດີ ບໍ່ມີ ບໍ່ມີ ເຮົາຊິກິນຫຍັງ? ເອົາ ແມ່ ເອົາແມ່ ເອົາແມ່ ເອົາ ວ່າຊິລ້ຽງບໍ່ນີ້? ເອົາ ຫັ້ນນະ ມຶງເດ້ ເວົ້າຄົນງາມ ເວົ້າຄົນງາມ ຄົນງາມເດ້ ໂອ້ ອ້າຍນີ້ກໍຫຼໍ່ ອ້າຍນີ້ແຮງຫຼໍ່ນີ້ ແຮງຫຼໍ່ນີ້ ຫຼໍ່ກໍໃຫ້ມີ 3000 ໜຶ່ງຫາ ມີ 3000 ລີໄດ໋ ເຫຼືອສູບຕີນລົດ ວ່າອ້າຍ ເອື້ອຍນີ້ກໍຫຼໍ່ ອ້າຍນີ້ກໍຫຼໍ່ນີ້ ສອງຄົນ ເອື້ອຍນີ້ກໍຫຼໍ່ ເອົາ ຂາຍ່ອງຫຼໍ່ ເອົາໄປແຕ່ລົດອັນນັ້ນໄງ ເອົາໄປຕະລົດ ຈັກຈຸບ ຈັກຈຸບບໍ່ຈຸບແຫຼະນະ ມີເທົ່ານີ້ໄດ໋ ນັ້ນແຫຼະ ເງິນອ້າຍບຸນສີເພິ່ນນັ້ນແຫຼະ ມັນເຫຼືອຊື້ໄຂ່ ເຈົ້າຊິກິນຫຍັງ? ເອົາໄປ ເອົາໄປ ເອົາໄປນ້ອງ ເອົາໄປ ໄປເຈົ້າ ແລ້ວບຸນ ຈິງ ເລືອກເອົາ ຈັກຢ່າງສອງຢ່າງ ໝາກຄະລໍຄະເລ ໝາກຄະລໍຄະເລ ເອົາໝາກຄະລໍ ແລ້ວບຸນເອົາບໍ່? ເອົາບໍ່ບຸນນະ ເອົາບໍ່ບຸນ ເອົາອັນໜຶ່ງ ເອົາອັນໜຶ່ງ ອັນໜຶ່ງ ອັນໜຶ່ງ ເບິດເທົ່ານັ້ນ ເງິນເທົ່ານີ້ຕິ ຢູ່ຕົວນີ້ ຂອບໃຈຫຼາຍເດີ ເອື້ອຍຄົນງາມເດີ ຂໍໃຫ້ເຈົ້າລ່ຳເຈົ້າລວຍເດີ ເອື້ອຍເດີ ຂໍໃຫ້ເຈົ້າຖືກຫວຍຮ້ອຍເບີເດີ ເອື້ອຍເດີ. ໂອ້ຍ ໄດ້ແລ້ວ ເຮົາໄປກ່ອນ ເມືອກ່ອນ. ໄດ້ ຈັກອັນ? ໄດ້ ຢາກໄປແລ້ວບັດນີ້ເນາະ. ໂອ້ຍ ເຫຼືອຫຼາຍຢູ່ ຫົກຜູ້. ບັດຍາມບໍ່ມີກໍບໍ່ມີເຂົ້າ ບໍ່ມີແນ່ເດ້ພີ່ນ້ອງເນາະ. ແມ່ນ ບັດໜ້າຊະເດີ. ບັດໜ້າ ບັດໜ້າ. ວ່າຊິເໝົາໃຫ້ເບິດຢູ່ຕິ. ວ່າຊິເໝົາໃຫ້ເບິດຢູ່ ແຕ່ວ່າເງິນເບິດກ່ອນບາດນີ້ເນາະ. ໂອ້ ມີ 40 ເບິດແລ້ວ. ເບິດແລ້ວຕິ. 20 ນີ້ກໍ 20 ເບິດແລ້ວ. ນ້ຳມັນກໍເຕີມເລີຍເດ້. ເຮົາກໍໄດ້ 3000 ແລ້ວນີ້. ເງິນເຈົ້າຂອງນະ 120,000 ເນາະ ໃສ່ລົດເບິດແຫຼະ. ນ່າ. ໂອ້ຍ ຍັງຈະຖົງກ່ອນ. ເອົາຊັ້ນເນາະ. ເອົາ ໂອເຄ. ຕາກໍເຄີຍຂາຍແບບນີ້ເນາະ. ເຄີຍ ເຄີຍ ເຄີຍ. ຕົກຄັນນາຈັກເທື່ອບໍ່ຕາ? ເອົາອອກຈາກເບິ່ງດູ. ສອງ ບໍ່ໄດ້ຄັນນາແລ້ວ ຂົວນາພໍ່ນຳນະ. ໂອ້ໂຫ ໂອ້ ຫາງປາຂ້ອຍຈົນຫຼຸດວ່າອັນນີ້ ມັນ ນ້ອງໄດ້ລົ້ມຈັກເທື່ອ? ສອງ. ເຄີຍລົ້ມຢູ່ບໍ່? ໂອ້ ເຄື່ອງຂອງເດ້ ບໍ່ໄດ້ເຫ່ຍບໍ່? ຖາມເບິ່ງລົດໂລດນີ້ ເບິ່ງສະພາບລົດໂລດ. ເຄີຍລົ້ມຢູ່ ແຕ່ມັນບໍ່ໄດ້ເຫ່ຍ ມັນເປື້ອນໜ້ອຍໜຶ່ງຊື່ໆ. ຢ້ານວ່າຄືບໍ່ຈັນກະແລັມເອົາມາແຈກກິນບໍ່ຖືກຂີ້ຕົມ. ກາແຟລາວເຮັດເປັນຖົງໄວ້ນະ ຫາ ນ້ຳມື້ນີ້ແຕກເບິດແລ້ວລົດເຮົາ. ມັນຕົກໄປຊີ້ເດ້ ຂີ່ຂົວໄປແລ້ວມັນແບບຂົວມັນຍະ ແລ້ວມັນສະຫຼຸບລົງຊີ້. ສະຫຼຸບລົງ. ແລ້ວມັນຫັກຂາດເລີຍ. ໂອ້ ໂອ້ຍ ຈາກບ້ານມາຈັກໂມງນີ້ນ້ອງ? ມາແຕ່ ເອົາ ອັນໃຫ້ທາງເອື້ອຍລາວນີ້ ມາໜ້ອຍ ບາດນີ້ມາ ເຮົາມາທາງນີ້ກໍໄດ້ເຮົາ. ຂອບໃຈເດີ ໄປກ່ອນເດີ ໄປກ່ອນ ໄປກ່ອນເດີ. ໄດ້ໆເດີ. ໂອ້ຍເນາະ ວ່າຢາກຊື້ຊ່ອຍນ້ອງແລ້ວຢູ່ເບິດອີ່ຫຼີ. ມາເລົ່າຕໍ່ໄດ້ ຍັງຮອດຂັ້ນຕອນແລ້ວ ລືມແລ້ວ ລືມແລ້ວ. ນັ່ງຢູ່ນີ້ກໍໄດ້ນີ້ ຊ່ຳບໍ່ແດດ. ພີ່ໆ ມາ. ໄປນັ່ງພຸ້ນຊະ. ບໍ່ ພີ່ນ້ອງເນາະ ມັນຕ້ອງຟັງໃຫ້ມັນເປັນເລື່ອງເປັນລາວກ່ອນເດ້. ນັ່ງນີ້ບໍ່? ເອົາ ນີ້ກໍໄດ້. ກິນນຳບໍ່? ກິນກໍກິນ. ເອົາ ມັນຄືມີອັນດຽວ. ແມ່ນຫຍັງ? ອັນນີ້ມັນ. ອ້າຍບໍ່ໃສ່ຈອກ ອ້າຍບໍ່ໃສ່ບ່ວງກໍໄດ້. ເອົາເລົ່າກ່ອນນະ ຈັ່ງກິນກະ. ຮອດໃສພໍ່ນະ? ຮະ? ຮອດໃສເລົ່າພໍ່ນະ? ກິນນີ້ບໍ່? ຄືວ່າເວົ້າຄ່ອຍໆບໍ່? ຮອດບ້ານເວົ້າຄ່ອຍໆບໍ່? ເວົ້າຄ່ອຍໆ ເວົ້າຄ່ອຍໆ ເວົ້າຊ່ອຍນີ້ ຢູ່ເນາະ ຄົນເຮົາແບບໄວລຸ້ນນະ ຄືຄົນໂລກຈິດນີ້ນະ ເວົ້າງ່າຍໆກັນນະ. ໂທມາແບບຢາກເປີດໜ້າໃຫ້ເຮົາເບິ່ງຫັ້ນນະ. ຢາກເປີດອະນາຄອນດາໃຫ້ເຮົາເບິ່ງຫັ້ນນະ. ລາວເວົ້າເຖິງຂະໜາດນັ້ນເລີຍ. ຢາກເປີດຂອງລັບໃຫ້ເບິ່ງ. ແມ່ນໆ. ໂອ້ ເນາະ. ສອງສາຍ ໂທມາຕອນອັນ 3 ໂມງກັບຕອນ 4 ໂມງວ່າ ຊ່ອຍອ້າຍແດ່ວ່າ. ອັນ ຮະ ຊ່ອຍແມ່ນຫຍັງ ເຮົາວ່າ. ມີຄົນໂລກຈິດໂທມາຫານ້ອງນ້ອຍ. ອັນ ເຮົາກັບເຈົ້າກໍບໍ່ໄດ້ຮູ້ຈັກກັນໄດ໋ ເຮົາວ່າ. ບໍ່ຮູ້ຈັກກໍຊ່ອຍອ້າຍແດ່ວ່າ. ຫົວເຮົາກໍດ່າມາວິສາພັດແລ້ວ. ສະແດງວ່າກ່ອນເຈົ້າຊິດ່າລາວນີ້ ລາວເວົ້າຄຳທີ່ແບບເປັນຕາພໍອ່ານອອກໄດ້ແລ້ວ. ແມ່ນແຫຼະ. ໂອ້ ກໍເຮົາຈັ່ງເວົ້ານີ້ ຊັ້ນເຮົາກໍບໍ່ເວົ້າທັງໝົດແລ້ວ. ຄິດວ່າແບບຊ່ອຍອ້າຍແດ່ ດ່າລາວໂລດນະ ບໍ່ແມ່ນຕິ? ບໍ່ແລ້ວ ລາວກໍ ອັນນັ້ນລາວກໍເວົ້າ ເຮົາເວົ້າຄ່ອຍໆໄດ້ ຊ່ອຍແດ່. ແຕ່ວ່າຄົນນະໜຸ່ມປະມານສ່ຳໃດ? ປະມານຫວ່າງ 20 ນີ້ນະ ປະມານຫວ່າງ 20 ແກ່ໆ ຄືກັນນີ້ນະ. ມີຢູ່ບໍ່ຮູບລາວ? ຮູບອັນນັ້ນລາວນະ. ມີແບບປະມານຫວ່າງ 20 ປາຍນີ້ແຫຼະ. ໃຊ່ ເອົາມາເບິ່ງຢູ່ ແບບບໍ່ໄດ້ເອົາລົງເຟສລົງຫຍັງດອກ ແຕ່ວ່າຢາກເບິ່ງຊື່ໆນີ້ແຫຼະ. ແບັດຍັງ 2% ໜຶ່ງ. ມີຢູ່ໃນໂທລະສັບຫັ້ນ. ຢ່າດອກ ເພາະວ່າບໍ່ໄດ້ຈັ່ງເບິ່ງຊື່ພີ່ນ້ອງເນາະ ບໍ່ໄດ້ວ່າຊິເອົາມາລົງຄລິບລົງຫຍັງດອກ. ໂດຍ. ຄົນເຮົານີ້ກໍເປັນເນາະ. ແບບນີ້ກໍເປັນເຮົາ. ຄົນລາວ ຄົນໄທ? ຄົນລາວນີ້. ຄົນລາວນີ້. ບໍ່ ຢ້ານອັນໂລກຈິດເຮົາ. ຕອນ 3 ໂມງເນາະ. ເນາະ ນອນກຳລັງມ່ວນເນາະ. ໂອ້ ໃຫ້ເທີມາຫັ້ນເດີ. ນອນກຳລັງແຊບແລ້ວ. ເພິ່ນບັດເຮັດໄດ້ເນາະ. ຄຶກໆ ບັດໂທມາຫານ້ອງນ້ອຍບາດນີ້. ເອົ້າ ບໍ່ໄດ້ຮູ້ຈັກກັນເນາະ. ເອີຍ ລະວັງນ້ອງນ້ອຍ ນອນເຮືອນຜູ້ດຽວ ນ້ອຍເຂົ້າມາຫາ. ໂອ້ ເຂົາບໍ່ຈັກດອກ ເຮົາໄປລືມເຂົາ. ເຮົາໄປລືມເຂົາ. ສົງໄສຕິດຕາມເປັນ FC ໄດ້ເນາະ ຮູ້ຈັກເນາະ. ຊິແມ່ນນະ ບໍ່ຈັກ. ໂອ້ ພໍ່ຊ່າງ ອັນກະໂລນັ້ນ ເອົາອີກປະມານຈັກແກັດ ອາລີລາວວ່າ? 30 ບໍ່? 30 ກໍຂ້າງໆເດ້. ເອົາເພີ່ມອີກ ປະມານ 20 ກໍພໍ. ເອົາງ່າຍໆ ເອົາມາປະມານ 30 ສ່ຳເກົ່າບໍ່? ແມ່ນ. ນີ້ໄດ້ເຜື່ອແດ່ນະ. ມັນເຫຼືອເລັກນ້ອຍກໍໄວ້ເຮັດຫົວບັນໄດເນາະ. ເຮັດໄດ້ຊະ ບໍ່ໄດ້ເຫັນບໍ່ ຄືຕົກປຸໂລດ. ເອົາ ພີ່ນ້ອງເນາະ ເລື່ອງລາວມື້ນີ້ກໍປະມານນີ້ພີ່ນ້ອງ ເພາະວ່ານ້ອງລາວກໍມີຄົນບໍ່ຮູ້ ມີຄົນແປກ ໜ້າໂທມາຫາວ່າຊັ້ນ. ຕອນ 3 ໂມງກັບ 4 ໂມງ. 3 ໂມງ 4 ໂມງ. ແລະເຈົ້າຢາກຮັບໃຜກໍຮັບໂລດ. ນັ້ນແຫຼະມັນຍາກ. ຊີ້ຫຼາຍ. ເອີ ຊີ້ຫຼາຍຕິ. ບໍ່ ມາໃສ່ລະໜ້ອຍ ຄາວດຽວ. ພາດ 2 ໂມງ. ມື້ນີ້ມາຈັກໂມງມື້ນີ້? 12 ໄປຫາໜໍ່ໄມ້ເດ້ມື້ນີ້. ໄດ້ບໍ່ລະ? ອ້າຍຍັງບໍ່ໄດ້ກິນເຂົ້າ ມີຫຍັງໃຫ້ອ້າຍກິນເອົາ? ເດ້ ມາໂຄໂລນີ້ເດ້. ໂອ້ ເອົາ ຢາກກິນຂອງເຈົ້າອັນເຮັດມາ. ກໍບັກອັນນັ້ນແຫຼະເນາະ. ໃສ່ເອົາໜໍ່ໄມ້ ຕົ້ມໜໍ່ໄມ້ເອົາ. ມັນກໍຄືຍັງຢູ່ບໍ່? ເອີຍ ຕົ້ມໄມ້ແຈ່ວພິກແລ້ວຈັ່ງຄັກ. ເອີ ນີ້ເນາະ ເອົາກິນໄດ້. ຮະ ບໍ່ແຊບ. ເອີ ເວົ້າຫຍອກຊື່ ກິນແລ້ວພີ່ນ້ອງເນາະ. ຖ້າມີໃຫ້ກິນກໍກິນອີ່ຫຼີນະ ຖ້າມີໃຫ້ກິນ ແຕ່ວ່າກິນແລ້ວເຂົ້າກັນນະ. ເອົາ ພີ່ນ້ອງເນາະ ມື້ນີ້ທາງບ່າວຕ້າເອງກະໄດ້ເປັນສະພານບຸນໃຫ້ກັບທາງອ້າຍບຸນສີເພິ່ນອີກຄືເກົ່າ ພີ່ນ້ອງເນາະ. ກະຊື້ໄຂ່ ຊື້ມາມ່າ ຊື້ປາກະປ໋ອງ ພີ່ນ້ອງເນາະ ມາໄວ້ກັບທາງພໍ່ຊ່າງ ຫຼືວ່ານີ້ແຫຼະ ໃຜມາໃຜຢາກກໍຕົ້ມກິນ. ກະກິນນຳກັນເບິດຄູ່ຄົນນີ້ແຫຼະພີ່ນ້ອງເນາະ. ແຕ່ຫຼັກໆອີ່ຫຼີກະໄວ້ໃຫ້ເຈົ້າເຮັດສູ່ກັນກິນເພນງ່າຍນີ້ແຫຼະ ເຊົ້າແລງນີ້ແຫຼະ. ໂດຍ. ອ້າຍລະຝາກມາ 700 ບາດພີ່ນ້ອງເນາະ. ເປັນຈັ່ງໃດ ຍັງຄິດຢາກຫົວຢູ່? ຢາກຫົວເລື່ອງຫຍັງ? ເລື່ອງນັ້ນແຫຼະ ເລື່ອງໂທມາຫາ. ເອີ ຢ້ານຫຼາຍກວ່າຫັ້ນຢູ່ ກໍເພິ່ນຊິຢາກຫົວນະ. ແຕ່ເວົ້າບໍ່ໄດ້ນະ. ຍັງຄືໄປຊຸກພວງໂທລະສັບ. ເອີ ກາງຄືນໂທລະສັບດັງກລິ້ງໆ ຈະຕ້ອງຝຣັ່ງໄດ້ໂທວ່າ. ຝຣັ່ງໂທ. ອາດຊິຫຼາຍກວ່າຫັ້ນຢູ່ ເພິ່ນຍັງດ່າເນາະ. ວ່າ ຢ່າເວົ້າລາວວ່າ ຝຣັ່ງ. ບໍ່ ກະເຄີຍມີໄດ໋ ຄົນຕ່າງປະເທດ. ແມ່ນຂອງລາວຕ່າງປະເທດ. ມີ ເຄີຍສົ່ງຄລິບນູ້ນນີ້ນັ້ນມາພີ່ນ້ອງເນາະ. ແມ່ນລະ ເປັນຕາຊັງເນາະ. ເຄີຍບໍ່ເຈົ້າກະ? ເທື່ອກັນ ຄົນ ບໍ່ແມ່ນຄົນຝຣັ່ງ ກັບຄົນອີ່ຫຍັງ ອີກປະເທດໜຶ່ງຫັ້ນນະ. ຄົນດຳໆດອກ. ແຕ່ບໍ່ຮູ້ວ່າຄົນປະເທດ. ຢ່າແຫຼະເນາະ. ຖືວ່າມື້ນີ້ເຊັກແລ້ວບໍ່? ມື້ນີ້ບໍ່ໄດ້ມີກຸກໆບໍ່ມື້ນີ້? ຍັງບໍ່ທັນໄດ້ເຊັກ. ເອີ ຍັງບໍ່ໄດ້ເຊັກ. ຍັງ. ພີ່ນ້ອງເນາະ ເອົາ ພວມເຊັກກໍເຊັກໂຕທີ່ເພິ່ນຕິດໃໝ່ແຫຼະ ພວມເພິ່ນບໍ່ທັນໄດ້ອັນນີ້ ໂຕມັນແຂງແລ້ວກໍຈະແກະຍາກຢູ່ເດ້ເຮີ້ຍ. ເອີ ກໍຄ່ອຍຍ່າງໆ ຍອງໆ ແຍງໆ ເອົາແລ້ວເດີ. ເອີ ຖ້າປູນເຂົ້າບໍ່ເຕັມ ມັນຢາກແຕກໃນອະນາຄົດພີ່ນ້ອງເນາະ. ເດ້ ປູນມາແລ້ວ ຊາຍມາແລ້ວ. ຮະ? ປູນຊາຍມາ ເອີ ບໍ່ແມ່ນເນາະ. ມາຫຍັງ ສັ່ງຫຍັງມື້ນີ້? ສັ່ງອັນນີ້ ປຸ ອັນນີ້. ອໍ ສັ່ງປູນ. ໂດຍ. ສັ່ງປູນມາ. ໂດຍ ເຄາະເບິ່ງກໍໄດ້. ເຄາະເບິ່ງ ເອົາ ເຄາະເທົ່ານັ້ນເດ້. ຜ່ານບໍ່? ເພິ່ນແຮ່ງວ່າເປັນຜູ້ກວດງານໄດ້ແລ້ວນ້ອງນ້ອຍວ່າຊັ້ນ. ລູກຂ້ອຍ ຈະໄດ້ມັນເປັນລູກຂ້ອຍ ຂ້ອຍແພງ. ແຕ່ລາວວ່າຄັກເພິ່ນແລ້ວອະນາໄມ. ເອົາ ລາດເດີ. ຍັງບໍ່ແຫ້ງ. ທາງພີ້ເດ້ຊະ. ໄດ້ໄປແລ້ວ. ມີ ບໍ່ໄດ້ກົດຂຶ້ນ. ມີແຕ່ບາດເພິ່ນອັນໄປເກັບຂ້າງຂີງກໍໃຫ້ເພິ່ນໂປ້ໃຊ່ໄໝ? ເອີ ເພາະວ່າມັນຍັງບໍ່ໄດ້ແລ້ວຕິ. ຍັງແລ້ວ. ເອີ ຍັງບໍ່ໄດ້ແລ້ວຕິ. ແລ້ວຍັງຊິໄດ້ຫາມອີກຢູ່ເດ້ຕຽງນີ້. ແມ່ນລະ ຫາມອອກອີກເດ້. ແຕ່ວ່າຍັງຫັນເນາະ. ໂດຍ. ເອີ ຕົວໃດບໍ່ຄັກບໍ່ແນ່ກໍບອກກັນ. ແກ້ ເຮັດວຽກເທົ່ານັ້ນ. ເອີ ແກ້ທັນລະກະທັນ ແກ້ບໍ່ທັນລະກະ ແກ້ຄືເກົ່າ. ແກ້ທັນກະທັນ ແກ້ບໍ່ທັນກະແກ້ຄືເກົ່າຕິ. ເອົາ ພີ່ນ້ອງເນາະ ມີແຕ່ວ່າ ຄືກະໂລນີ້ກະເອົາອີກຈັກ 30 ແກັດ ພໍ່ຊ່າງລາວວ່າເນາະ. ສ່ວນປູນນີ້ ບ່າວວັນໄຊສັ່ງໃຫ້ແລ້ວແມ່ນບໍ່? 10 ສອບ. ໂອເຄ 10 ສອບ ພີ່ນ້ອງເນາະ. ໂດຍ. ແລ້ວກະ FC ເພິ່ນເມ້ນກ່ຽວແກ່ກັບໃສ່ປູນຫຼາຍວ່າຊັ້ນ. ຖ້າເຮົາບໍ່ໃສ່ຫຼາຍ ມັນກະລະດັບມັນກະບໍ່ຂຶ້ນໄດ໋ ພີ່ນ້ອງເນາະ. ແມ່ນບໍ່ພໍ່ຊ່າງ? ເອົາ ຊິຖາມ. ຮະ? ເຮົາເທພື້ນບໍ່ໄດ້ລະດັບ. ເອີໆ ຄືພໍ່ຊ່າງເທເອງ ຊິມີໂອກາດປັບໜ້ອຍກໍໄດ້. ຄືເພິ່ນວ່າ ຄືຢູ່ພຸ້ນນີ້ ເສັ້ນນີ້ ແຕ່ກໍເບິ່ງຢູ່ນີ້ ເສັ້ນເຄິ່ງເສັ້ນນີ້. ເອີ ຕົວນີ້ແຫຼະເປັນລະດັບ. ຄັນວ່າຖ້າວ່າເຮົາປັບບໍ່ພຽງກະ ມັນກະເປັນໄປບໍ່ໄດ້ກະໂລນະ. ເອີໆ ມັນຕ້ອງໃຊ້ຄວາມພຽງນັ້ນແຫຼະ. ຄັນວ່າມັນສູງຢູ່ໃສ ເຮົາຕ້ອງປັບຢູ່ຫັ້ນແຫຼະເປັນຫຼັກ. ຄືສາເຫດທີ່ໃສ່ປູນຫຼາຍນີ້ ຄືໃສ່ບ່ອນທີ່ມັນຫຼຸບແມ່ນບໍ່? ແມ່ນ. ແລະໃຫ້ມັນສູງ ສະເໝີກັນ. ເອີ ໃຫ້ມັນສູງຂຶ້ນມາຫາໂຕ ແມ່ນ ໂຕອັນມັນສູງນີ້. ແມ່ນ. ມັນກິນກັນ ເພາະວ່າໄດ້ເສັ້ນໜຶ່ງ ເຫັນເພິ່ນເມ້ນວ່າ ຖ້າພື້ນໄດ້ລະດັບແລ້ວນັ້ນ ໃຊ້ອັນ ແມ່ນຫຍັງເກາະ ໂອ້ຍ ປູນ ບໍ່ໄດ້ຈຳລະດັບ. ໃຊ້ອັນວ່າປູນກາວຈໍລະເຂ້ບໍ່? ເອີ ຈໍລະເຂ້ ຈໍລະເຂ້. ນັ້ນກໍໄດ້ເພິ່ນວ່າ ມັນລຽບໆດີ ແຕ່ວ່າ ໂດຍ ຄັນວ່າຢູ່ໄທ ຢູ່ບ່ອນເຂົາເຈົ້າອັນນັ້ນນະ ເຮັດປະສົບປະການສູງຫັ້ນ ມັນຕ້ອງລະດັບ ມັນຕ້ອງເຂົາຕອກ ຕມ ໄວ້ເລີຍ ເຂົາເທໄປຕາມ ຕມ ເຂົາເລີຍ ເຂົາເຮັດຈະງ່າຍ ຢາກແລ້ວແລ້ວປານນີ້. ອັນນີ້ຍາກຫຼາຍ ເວົ້າງ່າຍ ພື້ນບໍ່ໄດ້ລະດັບ. ແມ່ນ ເອົາ ພີ່ນ້ອງເນາະ ຄືວ່ານີ້ມັນໂອເຄຢູ່ນີ້ ເຊັນເຄິ່ງ ຫຼື 2 ເຊັນ. ໜັກເຂົ້າໄປຂຶ້ນບ່ອນຫ້ອງແມ່ເຂົານ້ອງນ້ອຍ 6 ເຊັນ ຄື 7 ສອບ ຄືບ່ອນນັ້ນແຫຼະເນາະ. ຄັນສົມມຸດເຮົາເຮັດບາງ ມັນກໍຄ່ອຍຈະແຍ່ງ ຈັ່ງຊິເປັນບໍ່ຊັ້ນກໍ ນ້ຳມາກໍໄຫຼອາດເຂົ້າໃນຄືເກົ່າ. ຖືວ່າມັນກໍ ເຮົາກໍບໍ່ໄດ້ແລ້ວ. ອັນນີ້ຄືພໍ່ຊ່າງລາວອະທິບາຍໃຫ້ຟັງເນາະ. ແມ່ນ ຖາມບໍ່ຕ້າ ບໍ່ຕ້າບໍ່ຈັກຄວາມຕອບກັນໄດ້ວ່າ ເປັນຫຍັງສາເຫດທີ່ເພິ່ນໃສ່ຫຼາຍຊີ້ນະ. ແມ່ນ ໃສ່ເພື່ອຄວາມແຂງແຮງ ບໍ່ຈັກ. ແທ້ຈິງແລ້ວປັບລະດັບຫາກັນເນາະ. ທຽງ ທຽງເປັນຫຼັກໄວ້ ບໍ່ກ້າຕອບ ໄປໂລເລ ຢ້ານຜິດເນາະ. ຄັນວ່າໃຫ້ຄ່ອຍກໍຄ່ອຍໜຶ່ງອອກປະຕູ ຄັນນ້ຳໄຫຼກໍໃຫ້ມັນໄຫຼອອກທາງປະຕູ. ອັນນີ້ມັນສູງຂະໜາດນີ້ ໃຫ້ມັນໄຫຼເຂົ້າໄປເຮືອນ ອັນນັ້ນນະ ບ່ອນນອນມັນກໍເປັນໄປບໍ່ໄດ້. ປະມານນີ້ພີ່ນ້ອງເນາະ. ໄປ ສາວນ້ອຍອອກມາ ເກະກະເພິ່ນເຮົາບັດນີ້. ນີ້ໄດ້ແລ້ວຕິໂຕນີ້? ເອີ ໄດ້ແລ້ວ. ແນມເອົາກາງໆເນາະ. ໄດ້ຫ້ອງນີ້ເດ້ ຮອດໃສເບິ່ງຫາ. ໂອ້ ຊິແລ້ວເດ້ນີ້ ບໍ່ແລງກໍໄດ້ຖູກເດ້ເຈົ້າ. ໂຕນີ້ເດ້ ຕ່ຳ ຕ່ຳບໍ່? ຕ່ຳ ສູງ ບໍ່ໄດ້ກຸກໆຕິ? ບໍ່ ມັນຕ່ຳ. ກອກໆ ບໍ່ແຮງເນາະ. ໄປ ມີແຕ່ແນວນັ້ນລະຊະພີ່ນ້ອງເອີຍ. ເອົານ້ອຍ ລອງຈົບຄລິບເບິ່ງດູ. ຈົບຄລິບເບິ່ງດູ. ຈົບໄປແລ້ວ. ຈັກແລ້ວ ເວົ້າເບິ່ງເອົາ. ເຮົາລືມແລ້ວວານນີ້ກະ ລືມແລ້ວ. ບໍ່ເວົ້າຄືວານນີ້ກໍໄດ້ ເວົ້າແບບໃໝ່ກໍໄດ້. ລືມແລ້ວ. ເອົາ ສຳລັບຄລິບນີ້ລາເດີພີ່ນ້ອງ. ໂອ້ຍ ເນາະ ເອົາ ໂອເຄ ຈະມາໃໝ່ມາເນາະ ກໍໄດ້ເປັນຢູທູບເບີ. ໄປພີ່ນ້ອງເອີຍເນາະ ໄດ້ຂໍໂຕຈົບຄລິບກ່ອນ ທາງບໍ່ຕ້າເອງກໍໄດ້ ມີແຕ່ວ່າຂອບມຸກຂອບໃຈທາງອ້າຍເພິ່ນຫຼາຍໆເດີພີ່ນ້ອງເດີເນາະ. ອ້າຍເພິ່ນກະຕິ ແຕ່ບໍ່ໄດ້ຍິນວ່າທາງນ້ອງນ້ອຍບໍ່ມີແນວກິນໃຫ້ກັບຊຸມກັບຊ່າງເນາະ ອ້າຍເພິ່ນກະຊັບພອດຕະຫຼອດ ເປັນເຂົ້າເປັນນ້ຳພີ່ນ້ອງ ເປັນແນວຢູ່ແນວກິນ ມາມ່າປາກະປ໋ອງ ອ້າຍເພິ່ນກະຝາກເງິນມາຊື້ໃຫ້ເນາະ. ເອົາ ນີ້ແຫຼະ ຍ້ອນຄວາມຮັກຄວາມແພງພີ່ນ້ອງເນາະ ຢາກໃຫ້ນ້ອງນ້ອຍມີຄົນຮັກຄົນແພງ ບໍ່ຢາກໃຫ້ມີຄົນດຣາມາ ບໍ່ຢາກໃຫ້ມີຄົນເວົ້າຄົນວ່າພີ່ນ້ອງເອີຍເນາະ. ເພິ່ນກໍຊັບພອດໃຫ້ນ້ອງນ້ອຍເຮັດແນວຢູ່ແນວກິນໄວ້ໃຫ້ຊີ້ນະ ຢາກບໍ່ຢາກ ຫຼືວ່າຮອດຍາມຢູ່ຍາມກິນ ເຈົ້າຂອງເຮືອນຄວນແຕ່ງຢູ່ຄົວກິນເນາະ ປະມານນີ້ແຫຼະ. ມີແຕ່ວ່າ ເອົາ ລໍລຸ້ນລໍຊົມເບິ່ງພີ່ນ້ອງເນາະ ຊິເປັນຈັ່ງໃດ ໄປແນວໃດ ຄືວ່າດ່າວ່າແຫຼະພີ່ນ້ອງເນາະ ເວົ້າຫຼາຍກະ ມັນກະເປັນອັນບໍ່ຄັກ ມີແຕ່ເອົາພໍດີພໍງາມພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆເດີອ້າຍເດີ ຢູ່ດີມີແຮງ ລ່ຳລວຍເງິນທອງ ທັງອ້າຍເອງກໍໄດ້ເນາະ ສຸຂະພາບຮ່າງກາຍແຂງແຮງ ຄຸນພະຄຸນເຈົ້າຄຸ້ມຄອງເນາະ ພົບເຈີແຕ່ສິ່ງດີໆ ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດຄອບຄົວຂອງອ້າຍເນາະ ລວມເຖິງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.